ຢູ່ລະຫວ່າງຜ່າກາງ ແລະ ຈຸດຮຸ່ງ A ຫ່າງກັນ D ເທົ່າ 2 ແມັດ. ເພິ່ນວາງໜ່ວຍກົມກັນແສງ O ທີ່ມີລັດສະໝີ R ເທົ່າ 10 ຊັງຕີແມັດ. ເສັ້ນຊື່ OA ຕັ້ງສາກກັບຜ່າກາງໄລຍະ OA ເທົ່າ D. ຈົ່ງຄິດໄລ່ລັດສະໝີ R ຂອງໜ່ວຍກົມຢູ່ຜ່າກາງໃນສອງກໍລະນີຄື ກໍລະນີ D ເທົ່າ 1 ແມັດ ແລະ ກໍລະນີ D ເທົ່າ 125 ຊັງຕີແມັດ. ຈາກຜົນເລກທີ່ເພິ່ນໃຫ້ມາ ເຮົາຈະສາມາດແຕ່ງຮູບໄດ້ກໍຄື ນີ້ແມ່ນຈຸດຮຸ່ງ A ແລະ ນີ້ແມ່ນວັດຖຸກັນແສງ, ນີ້ແມ່ນຜ່າກາງ. ເມື່ອແສງກະທົບໃສ່ວັດຖຸກັນແສງ ເຮັດໃຫ້ເກີດເປັນເງົາຢູ່ຜ່າກາງນີ້ເນາະ. ເຮົາຮູ້ວ່າ AO ເພິ່ນສັນຍະລັກໃຫ້ D ກໍຄືໄລຍະແຕ່ຈຸດຮຸ່ງຫາວັດຖຸກັນແສງເນາະ. ເພິ່ນໃຫ້ມາແມ່ນລັດສະໝີ R ກໍຄືຕົວນີ້ OB ນີ້ແມ່ນເທົ່າກັບ 10 ຊັງຕີແມັດ. ເຮົາຮູ້ວ່າໄລຍະແຕ່ຈຸດຮຸ່ງ A ຫາຜ່າກາງຕົວນີ້ນະ ເທົ່າກັບ 2 ແມັດ. ຈາກການແຕ່ງຮູບເນາະ ເຮົາຈະສັງເກດເຫັນວ່າມີສອງຮູບສັນແຈທີ່ມີອັດຕາສ່ວນຄ້າຍຄືກັນ ກໍຄືຮູບສັນແຈ AOB ແລະ ຮູບສັນແຈ AO ຂີດ B ຂີດ. ເຊິ່ງວ່າເຮົາຈະມາອີງໃສ່ຫຼັກເກນຕາແລດ ກໍຄືອັດຕາສ່ວນຮູບໃຫຍ່ເທົ່າກັບອັດຕາສ່ວນຮູບນ້ອຍເນາະ. ຕົວນີ້ເນາະ ເຮົາຖອນເອົາຈະໄດ້ ເຮົາຈະມາຊອກຫາລັດສະໝີ ຈະໄດ້ລັດສະໝີເທົ່າກັບ D ໃຫຍ່ຄູນໃຫ້ R ແລະ ສ່ວນ D. ຊອກຫາກໍລະນີທີໜຶ່ງ ກໍຄືກໍລະນີຈຸດຮຸ່ງ A ຫ່າງຈາກວັດຖຸກັນແສງເທົ່າກັບ 1 ແມັດ. ເຊິ່ງວ່າເມື່ອເຮົາແທນຄ່າໃສ່ແລ້ວ ເຮົາຈະໄດ້ເທົ່ານີ້ເນາະ R ເທົ່າກັບ 0.2 ແມັດ ກໍຄືລັດສະໝີຂອງເງົາຂອງໜ່ວຍກົມຢູ່ໃນຜ່າກາງເນາະ. ກໍລະນີທີສອງກໍຄື ວັດຖຸກັນແສງຫ່າງຈາກຈຸດຮຸ່ງເທົ່າກັບ 1.25 ແມັດ. ເຊິ່ງເຮົາຖອນສູດຈະໄດ້ດັ່ງນີ້ເນາະ, ເຮົາມາແທນຄ່າໃສ່ ລັດສະໝີ